າວລະ ມື້ນີ້ຊິພາເຮັດຊຸບຜັກສູ່ກິນເດີພີ່ນ້ອງ. ກຳລັງຊອຍຜັກກະກຽມວັດຖຸດິບ ເຄື່ອງເຮົາກໍບໍ່ມີຫຼາຍດອກ ມີຜັກກາດ ຜັກໝາກບວບ ຫຼາຍຢ່າງເຮັດ. ນີ້ເຮົາກຳລັງກຽມໝໍ້ນ້ຳ ຄ້າງນ້ຳໄວ້ເພື່ອລວກເນາະ. ເຮົາກໍຈະມາປຸງ ຫຼັງຈາກທີ່ວ່າລວກສຸກແລ້ວ ກໍປຸງຕາມໃຈມັກ ໃສ່ລົງໄປ ແປ້ງນົວໃສ່ຫຼາຍໆ ໝາກເຜັດກໍໃສ່ສ່ຳມັກ. ທີ່ຂາດບໍ່ໄດ້ນີ້ ຕົວແຊບນີ້ ປາແດກ ໂອ້ ເທລົງໄປ. ອີກຢ່າງໜຶ່ງຂາດບໍ່ໄດ້ສຸດ ຄືຜັກຫອມ ໂຮຍດ້ວຍໃນງາ ຄົນເລ ຄົນເລ ຄົນເລເຂົ້າກັນ. ຂໍບອກເລີຍສູດນີ້ ລອງໄປເຮັດເບິ່ງເດີ ຖ້າໃຜມັກ ແບບສຸດແບບເລັ່ງລັດເລີຍນະນີ້ນະ ຟ້າວກິນ ພໍດີເຮັດກິນທ່ຽງ. ຈະເອົາຄົນເລ ຄົນເລ ແລ້ວກໍຊີມເບິ່ງນະ. ບາດນີ້ກິນໄດ້ ບາດນີ້ໄດ້ ມາເດີ ມາເດີ ກິນເຂົ້ານຳກັນເດີພີ່ນ້ອງເອີຍ. ມາ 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 ນີ້ນະ ກໍອະລ່ອຍມາກ ອ້າວ ເຂົ້າເບິດ ໂອ້ຍ ລຳບາກກູອີກແລ້ວເນາະ. ຂໍຂອບໃຈທີ່ຮັບຊົມຄລິບນີ້.